ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວສົດພາກທ່ຽງປະຈຳວັນຈັນ ວັນທີ 27 ຕຸລາ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ໃນການນຳສະເໜີຂ່າວພາກທ່ຽງ ໂດຍມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ເລີ່ມດ້ວຍຂ່າວພະນະທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມພິທີລົງນາມໃນສົນທິສັນຍາສະຫະປະຊາຊາດ ວ່າດ້ວຍການຕ້ານອາຊະຍາກຳທາງໄຊເບີ ແລະ ກອງປະຊຸມສາກົນລະດັບສູງ. ໃນລະຫວ່າງວັນທີ 25 ເຖິງວັນທີ 26 ຕຸລາ 2025 ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງເຂົ້າຮ່ວມພິທີລົງນາມໃນສົນທິສັນຍາອົງການສະຫະປະຊາຊາດ ວ່າດ້ວຍການຕ້ານອາຊະຍາກຳທາງໄຊເບີ ແລະ ກອງປະຊຸມສາກົນລະດັບສູງ. ພິທີລົງນາມດັ່ງກ່າວໄດ້ຈັດຂຶ້ນໂດຍການເປັນປະທານຮ່ວມລະຫວ່າງທ່ານ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ທ່ານ ອັນໂຕນິໂອ ກູເຕເຣສ ເລຂາທິການໃຫຍ່ສະຫະປະຊາຊາດ. ທ່ານປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຂຶ້ນກ່າວເປີດພິທີ ໂດຍໄດ້ຍົກໃຫ້ເຫັນເຖິງຄວາມໝາຍສຳຄັນຂອງສົນທິສັນຍາສະຫະປະຊາຊາດ ວ່າດ້ວຍການຕ້ານອາຊະຍາກຳທາງໄຊເບີ, ເຊິ່ງເປັນການສະແດງໃຫ້ເຫັນເຖິງຄວາມສາມັກຄີເປັນເອກະພາບກັນຂອງບັນດາປະເທດສະມາຊິກສະຫະປະຊາຊາດ ໃນການສ້າງສະພາບແວດລ້ອມທາງໄຊເບີທີ່ມີຄວາມປອດໄພ, ມີສະຖຽນລະພາບ ແລະ ຮັບໃຊ້ຜົນປະໂຫຍດດ້ານການພັດທະນາທີ່ຍືນຍົງ. ການຮັກສາຄວາມປອດໄພທາງໄຊເບີ ປຽບເໝືອນການປົກປ້ອງອຳນາດອະທິປະໄຕ ແລະ ຜົນປະໂຫຍດແຫ່ງຊາດ ທີ່ຕິດພັນໂດຍກົງກັບການພັດທະນາແບບຍືນຍົງ. ສະນັ້ນຈຶ່ງຮຽກຮ້ອງໃຫ້ມີການຄຸ້ມຄອງທີ່ດີ, ເປັນລະບົບ, ມີຄວາມປອດໄພ ແລະ ສາມາດເຊື່ອຖືໄດ້. ພິທີລົງນາມໄດ້ຈັດຂຶ້ນຢູ່ທີ່ສາທາລະນະລັດສັງຄົມນິຍົມຫວຽດນາມ. ໃນຄັ້ງນີ້ມີຫຼາຍກວ່າ 110 ປະເທດເຂົ້າຮ່ວມ, ເຊິ່ງໃນໂອກາດນີ້ມີ 63 ປະເທດ ແລະ ສະຫະພາບເອີຣົບ ໄດ້ຮ່ວມລົງນາມໃນສົນທິສັນຍາດັ່ງກ່າວ, ເຊິ່ງເປັນການສະແດງໃຫ້ເຫັນເຖິງຄວາມມຸ່ງມາດປາດຖະໜາຂອງວົງຄະນະຍາດສາກົນ ໃນການຮ່ວມມືກັນເພື່ອສະກັດກັ້ນ ແລະ ຕ້ານອາຊະຍາກຳທາງໄຊເບີ. ໃນພິທີຄັ້ງນີ້, ທ່ານພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລົງນາມໃນສົນທິສັນຍາດັ່ງກ່າວ, ພ້ອມທັງໄດ້ຂຶ້ນກ່າວຄຳປາໄສໃນກອງປະຊຸມຂັ້ນສູງ, ໂດຍໄດ້ສະແດງຄວາມຊົມເຊີຍຕໍ່ລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ ທີ່ເປັນເຈົ້າການໃນຕະຫຼອດຂະບວນການຮ່າງສົນທິສັນຍາສະບັບນີ້, ເຊິ່ງເລີ່ມແຕ່ປີ 2019 ເປັນຕົ້ນມາ, ທັງເປັນເຈົ້າພາບຈັດພິທີລົງນາມ, ເຊິ່ງເປັນເຄື່ອງມືທາງດ້ານກົດໝາຍສາກົນເພື່ອຕ້ານກັບອາຊະຍາກຳທາງໄຊເບີ. ເຫດການດັ່ງກ່າວນີ້ຍັງເປັນການພິສູດໃຫ້ເຫັນເຖິງຄວາມເຊື່ອໝັ້ນຂອງວົງຄະນະຍາດສາກົນ ທີ່ມີຕໍ່ປະເທດເພື່ອນມິດອາຊຽນ, ເຊິ່ງສອດຄ່ອງກັບຍຸດທະສາດວ່າດ້ວຍການຫັນເປັນດິຈິຕອນຂອງພາກພື້ນ ແລະ ສະແດງໃຫ້ເຫັນເຖິງຄວາມຕັດສິນໃຈຮ່ວມກັນຂອງວົງຄະນະຍາດສາກົນ ໃນການສົ່ງເສີມການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ແລະ ການສື່ສານທີ່ມີຄວາມປອດໄພ ເພື່ອຮັບໃຊ້ການພັດທະນາເສດຖະກິດສັງຄົມ, ພ້ອມທັງຮ່ວມກັນສະກັດກັ້ນອາຊະຍາກຳທາງໄຊເບີ ແລະ ຮັບປະກັນຄວາມໝັ້ນຄົງຂອງບັນດາປະເທດໃນພາກພື້ນ ແລະ ໃນໂລກ. ສົນທິສັນຍາອົງການສະຫະປະຊາຊາດວ່າດ້ວຍການຕ້ານອາຊະຍາກຳທາງໄຊເບີ ແມ່ນເປັນຜົນຂອງການເຈລະຈາແບບເປີດກວ້າງຂອງຄະນະກຳມະການລະຫວ່າງລັດຖະບານ ເພື່ອສ້າງສົນທິສັນຍາສາກົນ ໂດຍພາຍໃຕ້ຂອບສະມັດຊາໃຫຍ່ສະຫະປະຊາຊາດ ໂດຍການຮ່ວມມືຂອງບັນດາປະເທດສະມາຊິກທັງໝົດຂອງອົງການສະຫະປະຊາຊາດ, ລວມທັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍຈັດຕັ້ງການເຈລະຈາທາງການລວມທັງໝົດແປດຄັ້ງ, ຈົນສາມາດຮັບຮອງເອົາເນື້ອໃນຂອງສົນທິສັນຍາຢ່າງເປັນເອກະສັນໃນປີ 2024. ການເຂົ້າຮ່ວມໃນພິທີລົງນາມສົນທິສັນຍາສະຫະປະຊາຊາດວ່າດ້ວຍການຕ້ານອາຊະຍາກຳທາງໄຊເບີ ແລະ ກອງປະຊຸມສາກົນລະດັບສູງຂອງການນຳສູງສຸດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ແມ່ນສະແດງໃຫ້ເຫັນເຖິງເຈດຕະນາລົມທາງການເມືອງ ເພື່ອສ້າງພື້ນຖານດ້ານກົດໝາຍທີ່ສຳຄັນ ເພື່ອຮັບປະກັນໃຫ້ແກ່ການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ແລະ ການສື່ສານ ຮັບໃຊ້ຜົນປະໂຫຍດທາງດ້ານເສດຖະກິດ, ການຄ້າ, ການລົງທຶນ, ສົ່ງເສີມການທ່ອງທ່ຽວ ແລະ ຮັບປະກັນຄວາມປອດໄພໃຫ້ແກ່ປະຊາຊົນ, ພ້ອມທັງຍັງເປັນການສົ່ງເສີມຄວາມສຳຄັນຂອງວຽກງານການຫັນເປັນດິຈິຕອນ, ເຊິ່ງເປັນໜຶ່ງໃນບຸລິມະສິດແຫ່ງຊາດ ເພື່ອຂັບເຄື່ອນການພັດທະນາເສດຖະກິດສັງຄົມ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງ, ລວມທັງການສ້າງສະພາບແວດລ້ອມທີ່ມີຄວາມປອດໄພຈາກອາຊະຍາກຳທາງໄຊເບີ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນໜຶ່ງໃນບັນດາປະເທດສະມາຊິກສະຫະປະຊາຊາດທີ່ໄດ້ລົງນາມຕໍ່ສົນທິສັນຍາສະບັບນີ້, ເຊິ່ງຈະເປັນພື້ນຖານ ສຳຄັນໃຫ້ແກ່ການສ້າງ ແລະ ປັບປຸງບັນດາລະບຽບການ ແລະ ກົດໝາຍພາຍໃນປະເທດທີ່ມີຢູ່ໃຫ້ສອດຄ່ອງ ເພື່ອສະໜັບສະໜູນກອບການຮ່ວມມືໃນລະດັບພາກພື້ນ ແລະ ສາກົນ, ແນໃສ່ໃຫ້ສາມາດປົກປ້ອງສິດຜົນປະໂຫຍດອັນຊອບທຳຂອງປະຊາຊົນລາວ ຈາກໄພຂົ່ມຂູ່ທາງໄຊເບີ. ນອກຈາກການເຂົ້າຮ່ວມໃນພິທີລົງນາມ ແລະ ກອງປະຊຸມລະດັບສູງແລ້ວ, ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໄດ້ພົບປະກັບພະນະທ່ານ ໂຕເລິມ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ເພື່ອສືບຕໍ່ເສີມຂະຫຍາຍ ແລະ ຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ ແລະ ຫວຽດນາມ ທີ່ມີມູນເຊື້ອໃຫ້ນັບມື້ນັບເຂົ້າສູ່ລົງເລິກ ແລະ ແຕກດອກອອກຜົນຍິ່ງຂຶ້ນ. ພ້ອມນີ້, ການນຳຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໄດ້ພົບປະສອງຝ່າຍກັບບັນດາຜູ້ນຳຂອງບາງປະເທດທີ່ເຂົ້າຮ່ວມໃນພິທີດັ່ງກ່າວ ເພື່ອແລກປ່ຽນບົດຮຽນກ່ຽວກັບການຈັດຕັ້ງປະຕິບັດວຽກງານຮັບປະກັນຄວາມປອດໄພທາງໄຊເບີ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ ຄັ້ງທີ 7 ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາຂອງພັກ, ເອົາໃຈໃສ່ເພີ່ມທະວີການຄຸ້ມຄອງກະສິກຳ ແລະ ສິ່ງແວດລ້ອມ, ຮັບປະກັນຄວາມໝັ້ນຄົງດ້ານສະບຽງອາຫານ, ຊົນນະບົດໄດ້ຮັບການພັດທະນາ, ຄຸ້ມຄອງ, ນຳໃຊ້ ແລະ ປົກປັກຮັກສາຊັບພະຍາກອນທຳມະຊາດ, ປ່າໄມ້, ສິ່ງແວດລ້ອມ ຕາມທິດຫັນເປັນທັນສະໄໝສີຂຽວຍືນຍົງ. ກອງປະຊຸມດັ່ງກ່າວນີ້ໄຂຂຶ້ນໃນມື້ວັນທີ 27 ຕຸລານີ້ ທີ່ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ ຄັ້ງທີ 7 ໂດຍການເປັນປະທານຂອງສະຫາຍ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍການເຂົ້າຮ່ວມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ມີຜູ້ຕາງໜ້າຈາກທາງຄະນະຈັດຕັ້ງສູນກາງພັກ, ຄະນະກວດກາສູນກາງພັກ, ຫ້ອງວ່າການສູນກາງພັກ, ຕາງໜ້າຄະນະພັກ, ກະຊວງ, ອົງການອ້ອມຂ້າງ ແລະ ສະມາຊິກພັກທີ່ເປັນຕົວແທນໃຫ້ແກ່ສະມາຊິກພັກອາວຸໂສບຳນານ ແລະ ຜູ້ແທນສົມບູນ ຈຳນວນ 233 ສະຫາຍ, ຕາງໜ້າໃຫ້ແກ່ສະມາຊິກພັກ 1,551 ສະຫາຍ. ກອງປະຊຸມໄດ້ຜ່ານບົດລາຍງານການເມືອງທີ່ສຳຄັນຄື ຜູ້ແທນໄດ້ຄົ້ນຄວ້າ ແລະ ຮັບຮອງເອົາຮ່າງການລາຍງານການເມືອງ ແລະ ຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາຂະແໜງກະສິກຳ ແລະ ສິ່ງແວດລ້ອມ ສອງຂະແໜງທີ່ມີການໂຮມເຂົ້າກັນ, ເຊິ່ງສອງເອກະສານດັ່ງກ່າວນີ້ສ່ອງແສງໃຫ້ເຫັນເຖິງໝາກຜົນໃນການນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງກະສິກຳ ແລະ ປ່າໄມ້, ມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃນເມື່ອກ່ອນ ແລະ ການກຳນົດທິດທາງຈຸດສຸມໃນ 5 ປີຕໍ່ໜ້າຂອງທາງຂະແໜງກະສິກຳ ແລະ ສິ່ງແວດລ້ອມ, ເຊິ່ງຈະເປັນການປະກອບສ່ວນເຂົ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃຫ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ຄົ້ນຄວ້າ ແລະ ຮັບຮອງເອົາຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງໃນໄລຍະ 5 ປີທີ່ຜ່ານມາ. ຈາກນັ້ນກອງປະຊຸມກໍໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານພັກກະຊວງຊຸດໃໝ່ ເພື່ອສືບຕໍ່ນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກກະຊວງໃຫ້ມີຜົນສຳເລັດ ແລະ ເລືອກເອົາຜູ້ແທນສົມບູນສຳຮອງ ເພື່ອໄປເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ກອງປະຊຸມໄດ້ມີການຮັບຟັງການໂອ້ລົມຊີ້ນຳຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ໄດ້ໄຂຂຶ້ນຢ່າງເປັນທາງການ ເພື່ອເປັນການສະຫຼຸບຕີລາຄາການເຄື່ອນໄຫວວຽກງານຕະຫຼອດໄລຍະ 5 ປີທີ່ຜ່ານມາ ແລະ ວາງທິດທາງ ກໍຄືການກຳນົດທິດທາງແຜນການໃນ 5 ປີຕໍ່ໜ້າຕື່ມອີກ. ກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 27 ຕຸລາ 2025 ທີ່ຫໍປະຊຸມແຫ່ງຊາດ ພາຍໃຕ້ການເປັນປະທານຂອງສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ເປັນກຽດເຂົ້າຮ່ວມໂດຍມີສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາຜູ້ແທນສົມບູນເຂົ້າຮ່ວມ 389 ສະຫາຍ, ຍິງ 91 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກກຳມະບານທຸກຂົງເຂດວຽກງານໃນທົ່ວປະເທດ ຈຳນວນ 200,000 ກວ່າສະຫາຍ. ກອງປະຊຸມໃຫຍ່ຄັ້ງນີ້ແມ່ນໄດ້ສຸມໃສ່ ການຄົ້ນຄວ້າ ແລະ ຕົກລົງບັນຫາສຳຄັນຕ່າງໆ ເປັນຕົ້ນ ສະຫຼຸບຕີລາຄາ ແລະ ຮັບຮອງເອົາຮ່າງບົດລາຍງານການເມືອງ, ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວຄັ້ງທີ 8 ໃນໄລຍະ 5 ປີຜ່ານມາ 2021 ເຖິງ 2025 ແລະ ທິດທາງແຜນການ 5 ປີຕໍ່ໜ້າ 2026 ເຖິງ 2030. ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາວຽກງານກຳມະບານ 5 ປີຄັ້ງທີ 4 ປະກອບມີເກົ້າແຜນງານ 51 ໂຄງການ ແລະ ກຳນົດແຜນພັດທະນາວຽກງານກຳມະບານລາວ 5 ປີຄັ້ງທີ 5, ຄົ້ນຄວ້າພິຈາລະນາ ແລະ ຮັບຮອງເອົາຮ່າງປັບປຸງກົດລະບຽບສະຫະພັນກຳມະບານລາວສະໄໝທີ 9, ພິຈາລະນາ ແລະ ຮັບຮອງເອົາຮ່າງປັບປຸງເນື້ອໃນຄຳຂວັນ ແລະ ຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ, ພິຈາລະນາ ແລະ ຮັບຮອງເອົາຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 8 ແລະ ປ່ອນບັດເລືອກເອົາຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9. ໃນໄລຍະ 5 ປີຜ່ານມາ, ການເຄື່ອນໄຫວວຽກງານກຳມະບານສາມາດປະຕິບັດຕາມພາລະບົດບາດ, ສິດ, ໜ້າທີ່ ແລະ ຄວາມຮັບຜິດຊອບສູງ, ໄດ້ສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ຮັບຮູ້ເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ເສີມຂະຫຍາຍຄຸນລັກສະນະດີເລີດຂອງຊົນຊັ້ນກຳມະກອນ, ມີນ້ຳໃຈຮັກຊາດ, ມີລະບຽບວິໄນໃນການອອກແຮງງານ, ກຳມະບານແຕ່ລະຂັ້ນສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງວຽກງານກຳມະບານໃນສະເພາະໜ້າ ແລະ ຍາວນານ ໃນການເຮັດວຽກງານປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ, ໄດ້ເອົາໃຈໃສ່ປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ຕິດພັນກັບການປະຕິບັດວຽກງານວິຊາສະເພາະຢ່າງປະດິດສ້າງ, ເສີມຂະຫຍາຍການພົວພັນຮ່ວມມືກັບກຳມະບານບັນດາປະເທດເພື່ອນມິດຍຸດທະສາດ, ເພື່ອນມິດສາກົນ ແລະ ອົງການຈັດຕັ້ງສາກົນ ຕາມແນວທາງການຕ່າງປະເທດຂອງພັກ. ພ້ອມກັນນີ້ກໍຍັງມີການບຳລຸງກໍ່ສ້າງ ແລະ ມີການກວດກາ. ສຳລັບທິດທາງແຜນການພັດທະນາວຽກງານກຳມະບານ 5 ປີຕໍ່ໜ້າ, ສືບຕໍ່ສ້າງຖັນແຖວສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານລາວ ໃຫ້ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ໃຫ້ມີສະຕິຊາດ, ມີນ້ຳໃຈຮັກຊາດ, ມີສະຕິຊົນຊັ້ນ, ຮັກລະບອບໃໝ່, ເຊື່ອໝັ້ນຕໍ່ການນຳພາຂອງພັກ, ມີຈັນຍາບັນ, ຈັນຍາທຳ, ດຸໝັ່ນ, ຊື່ສັດ, ປະຢັດ, ອົດທົນ, ມີຄວາມກະຕືລືລົ້ນ, ບຸກບືນຫ້າວຫັນ, ຍົກລະດັບສີມືແຮງງານ ແລະ ພັດທະນາຕົນເອງໃຫ້ມີຄວາມຮູ້ຄວາມສາມາດ, ມີຫົວຄິດປະດິດສ້າງ, ຮັກອາຊີບ, ປະຕິບັດກົດໝາຍ, ມີລະບຽບວິໄນໃນການອອກແຮງງານ, ກາຍເປັນກຳມະກອນອຸດສາຫະກຳ ແລະ ທັນສະໄໝ, ເປັນກະບອກສຽງໃນການເຜີຍແຜ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ນິຕິກຳ, ການເຄື່ອນໄຫວ ແລະ ຂໍ້ມູນຂ່າວສານ ໂດຍຜ່ານສື່ຂອງທາງສະຫະພັນກຳມະບານລາວ ແລະ ສື່ອື່ນໆ ໃຫ້ວ່ອງໄວທັນກັບເຫດການ. ສະຫະພັນກຳມະບານລາວຕ້ອງໄດ້ເປັນເຈົ້າການໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍສຸມໃສ່ສ້າງນິຕິກຳໃນການດຳເນີນທຸລະກິດ, ທຶນຮອນ, ສ້າງຜະລິດຕະພັນ, ຊອກຕະຫຼາດຈຳໜ່າຍ ແລະ ອື່ນໆ, ທັງຮັບປະກັນການຄຸ້ມຄອງໃຫ້ມີປະສິດທິຜົນ, ສາມາດສ້າງແຫຼ່ງລາຍຮັບເຂົ້າໃນການເຄື່ອນໄຫວວຽກງານກຳມະບານລາວໃຫ້ມີຄວາມຍືນຍົງ. ມາເບິ່ງບັນຍາກາດຂອງການຍ່າງເພື່ອສະເຫຼີມສະຫຼອງວັນຫັດຖະກຳແຫ່ງຊາດຄົບຮອບ 27 ປີໃນປີນີ້, ເຊິ່ງໄດ້ຈັດຂຶ້ນໂດຍທາງກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ. ຂະບວນຍ່າງແມ່ນໄດ້ຈັດຂຶ້ນໃນມື້ວັນທີ 25 ຕຸລາ 2025 ທີ່ສວນປະຕູໄຊ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ປ້າ ນາລີ ສີສຸລິດ ພັນລະຍາຂອງພະນະທ່ານປະທານປະເທດ, ປະທານຄະນະທີ່ປຶກສາສະມາຄົມຫັດຖະກຳລາວ, ບັນດາທ່ານການນຳພັກລັດ, ຜູ້ຕາງໜ້າຈາກທາງສະຖານທູດ, ອົງການຈັດຕັ້ງສາກົນເຂົ້າຮ່ວມ. ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວວ່າ ກິດຈະກຳການຍ່າງໃນຄັ້ງນີ້ ແມ່ນຈັດຂຶ້ນເປັນຄັ້ງທຳອິດ ເພື່ອເປັນການສະເຫຼີມສະຫຼອງວັນຫັດຖະກຳແຫ່ງຊາດ 1 ພະຈິກ ຄົບຮອບ 27 ປີ, ເຊິ່ງມີຄວາມໝາຍສຳຄັນເພື່ອຍົກສູງບົດບາດຂອງຫັດຖະກຳລາວ ໃນຖານະທີ່ເປັນຂະແໜງເສດຖະກິດ, ແຕ່ເຮັດໜ້າທີ່ໃນການອະນຸລັກເອກະລັກທີ່ສະແດງເຖິງວັດທະນະທຳອັນດີງາມຂອງຊາດ, ສ້າງວຽກເຮັດງານທຳ, ສ້າງຈິດສຳນຶກ ແລະ ແຮງບັນດານໃຈໃຫ້ກັບຄົນຮຸ່ນໃໝ່ ມີຄວາມພາກພູມໃຈໃນການສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍມໍລະດົກທີ່ມີຄຸນຄ່າ, ສົ່ງເສີມຫັດຖະກຳລາວໃຫ້ສືບຕໍ່ໄດ້ຮັບການພັດທະນາ ແລະ ເຕີບໃຫຍ່ຂະຫຍາຍຕົວຢ່າງຍືນຍົງ. ວັນຫັດຖະກຳແຫ່ງຊາດບໍ່ພຽງແຕ່ເປັນເຄື່ອງໝາຍຂອງຄວາມພາກພູມໃຈໃນມູນມໍລະດົກວັດທະນະທຳ ແລະ ພູມປັນຍາທ້ອງຖິ່ນ ຂອງທ້ອງຖິ່ນເທົ່ານັ້ນ, ແຕ່ຍັງເປັນການຢືນຢັນວ່າ ວຽກງານຫັດຖະກຳລາວແມ່ນເປັນສິລະປະແຫ່ງການດຳລົງຊີວິດ, ເປັນແຫຼ່ງສ້າງອາຊີບ, ເພີ່ມລາຍຮັບໃຫ້ກັບຊຸມຊົນ ແລະ ເປັນຂະແໜງການສຳຄັນທີ່ສົ່ງເສີມການທ່ອງທ່ຽວວັດທະນະທຳ, ເສດຖະກິດໃຫ້ມີຄວາມຍືນຍົງ, ທັງເປັນການສະໜັບສະໜູນຢ່າງມີຄ່າຢ່າງໃຫຍ່ຫຼວງຕໍ່ກັບຊຸມຊົນຫັດຖະກຳລາວ ແລະ ນີ້ກໍເປັນການໃຫ້ກຳລັງໃຈແກ່ຊາວຊ່າງຫັດຖະກຳລາວ ພ້ອມທັງຜູ້ປະກອບອາຊີບທີ່ພົວພັນກັບຫັດຖະກຳ ໃຫ້ສືບຕໍ່ໃນການປົກປັກຮັກສາສີມື ແລະ ພູມປັນຍາທີ່ຖ່າຍທອດກັນມາແຕ່ຍາວນານ ໃຫ້ເປັນການຢັ້ງຢືນເຖິງຄຸນຄ່າ, ເຮັດໃຫ້ສັງຄົມ ແລະ ສາກົນໄດ້ຮູ້ວ່າ ສິນຄ້າຫັດຖະກຳລາວມີຄຸນຄ່າ, ມີເອກະລັກ ແລະ ສົມຄວນຄູ່ແກ່ການອະນຸລັກ ແລະ ຊຸກຍູ້ສົ່ງເສີມຕໍ່ໆໄປ. ມາເບິ່ງທີ່ຂ່າວຂອງການເປີດງານມູນນິທິມະຫາສີລາ ວີລະວົງ ສະຫຼອງຄົບຮອບ 120 ປີ ຊະຕາການມະຫາສີລາ ວີລະວົງ ແລະ ການເສວະນາກ່ຽວກັບຜົນງານຂອງມະຫາສີລາ ວີລະວົງ ສິລະປິນແຫ່ງຊາດ. ໃນມື້ວັນທີ 25 ຕຸລາ 2025 ນີ້ ຢູ່ທີ່ສວນໄຜ່ພັນກໍ ບ້ານໄຮ່ ເມືອງໄຊທານີ ນະຄອນຫຼວງວຽງຈັນ, ຄອບຄົວວີລະວົງ, ສະມາຄົມສົ່ງເສີມການອະນຸລັກສິລະປະວັນນະຄະດີ ແລະ ສະມາຄົມນັກປະພັນລາວ ໄດ້ມີການເປີດງານມູນນິທິມະຫາສີລາ ວີລະວົງ ຄົບຮອບ 120 ປີ ຊະຕາການມະຫາສີລາ ວີລະວົງ ໂດຍການເຂົ້າຮ່ວມມີທ່ານ ພັນຄຳ ວິພາວັນ ອະດີດນາຍົກລັດຖະມົນຕີ, ໂດຍມີຫົວໜ້າກົມ, ຮອງກົມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງນັ້ນເຂົ້າຮ່ວມ. ທ່ານ ວິລະພັນ ວີລະວົງ ປະທານມູນນິທິມະຫາສີລາ ວີລະວົງ ໄດ້ລາຍງານເຖິງຄວາມເປັນມາຂອງການສ້າງຕັ້ງມູນນິທິ ແລະ ງານສະຫຼອງຄົບຮອບ 120 ປີ ຊະຕາການມະຫາສີລາ ວີລະວົງ ແລະ ການເສວະນາກ່ຽວກັບຜົນງານມະຫາສີລາ ວີລະວົງ. ມູນນິທິມະຫາສີລາ ວີລະວົງ ເປັນມູນນິທິທີ່ໄດ້ຮັບການອະນຸມັດຈາກທາງການຈັດຕັ້ງພັກລັດ ສ້າງຕັ້ງຂຶ້ນຢ່າງເປັນທາງການຕາມໃບອະນຸຍາດເລກທີ 325/ຄຈສພ ລົງວັນທີ 9 ກໍລະກົດ 2025. ຈຸດປະສົງຂອງການສ້າງຕັ້ງມູນນິທິມະຫາສີລາ ວີລະວົງ ເພື່ອເປັນການສະໜັບສະໜູນທາງດ້ານການສຶກສາ ແລະ ການຄົ້ນຄວ້າກ່ຽວກັບພາສາ, ວັນນະຄະດີ, ສາສະໜາ, ຮີດຄອງປະເພນີ, ປະຫວັດສາດລາວ ອັນເປັນມໍລະດົກທາງດ້ານວັດທະນະທຳຂອງຊາດ. ພ້ອມກັນນັ້ນ, ຍັງມີທຶນໂຄງການຈັດເສວະນາ, ຈັດພິມ ແລະ ເຜີຍແຜ່ປຶ້ມຂອງມະຫາສີລາ ວີລະວົງ ແລະ ຜົນງານທີ່ນອນຢູ່ໃນຂົງເຂດວຽກງານທີ່ມູນນິທິ. ແລະ ນອກຈາກມີການເປີດມູນນິທິແລ້ວ, ກໍຍັງຈັດໃຫ້ມີການເສວະນາໃນຂົງເຂດພາສາ, ວັນນະຄະດີ, ສາສະໜາ, ຮີດຄອງປະເພນີ ແລະ ປະຫວັດສາດຂອງລາວ ໂດຍມະຫາສີລາ ວີລະວົງ ພຽນສ້າງເປັນມູນນິທິທາງດ້ານວັດທະນະທຳໄວ້ໃຫ້ແກ່ພວກເຮົາເປັນຈຳນວນຫຼວງຫຼາຍ ເພື່ອຈະໄດ້ພ້ອມກັນໃນການຮັບຟັງຄວາມຄິດຄວາມເຫັນຈາກທາງມູນນິທິ ກໍຄືທາງມຸມມອງຈາກຫຼາຍທ່ານຜູ້ຊົງຄຸນວຸດທິທີ່ມີຜົນງານຂອງມະຫາສີລາ ວີລະວົງ ເພື່ອເປັນບົດຮຽນໃນການເຜີຍແຜ່ຢ່າງມີປະສິດທິພາບ ແລະ ຮັກສາໄວ້ໃຫ້ເປັນມໍລະດົກວັດທະນະທຳຂອງຊາດລາວຕໍ່ໄປ. ໃນໂອກາດດັ່ງກ່າວນີ້, ທ່ານ ພັນຄຳ ວິພາວັນ ອະດີດນາຍົກລັດຖະມົນຕີ ກໍໄດ້ມີຄຳເຫັນວ່າ, ທ່ານມະຫາສີລາ ວີລະວົງ ເມື່ອສອບເສັງໄດ້ເປັນມະຫາຫ້າປະໂຫຍກທີ່ບາງກອກແລ້ວ, ກໍໄດ້ເດີນທາງມາເຖິງນະຄອນຫຼວງວຽງຈັນໃນປີ 1930. ເພິ່ນໄດ້ສືບຕໍ່ໃນການຮ່ວມກັບທາງຜູ້ຊົງຄຸນວຸດທິ ແລະ ນັກປາດອາຈານທີ່ຮັກຊາດ, ຕໍ່ສູ້ປົກປັກຮັກສາມໍລະດົກທາງດ້ານວັດທະນະທຳ, ພາສາ, ວັນນະຄະດີຂອງລາວ, ເລີ່ມຕັ້ງແຕ່ການສ້າງຕັ້ງຄະນະກຳມະການວັນນະຄະດີລາວໃນປີ 1951. ທ່ານມະຫາສີລາ ວີລະວົງ ໄດ້ຖືກແຕ່ງຕັ້ງເປັນກຳມະການ ແລະ ເລຂານຸການ, ທັງໄດ້ຮັບການມອບໝາຍໃຫ້ເປັນຜູ້ທີ່ປັບປຸງຫຼັກໄວຍາກອນພາສາລາວ ຈາກປີ 1950 ມາຍັງປີ 1954, 1972, 1974, ພ້ອມທັງເປັນຜູ້ທີ່ຮຽບຮຽງ ແລະ ຈັດຕັ້ງ ແລະ ມີການຈັດແຕ່ງປຶ້ມວັດຈະນານຸກົມພາສາລາວສະບັບທຳອິດ, ເຊິ່ງກະຊວງສຶກສາທິການຂອງລັດຖະບານພະລາຊະອານາຈັກຂອງລາວ ໄດ້ມີການປະກາດຢ່າງເປັນທາງການ. ມະຫາສີລາ ວີລະວົງ ໄດ້ວິຈາລະນາໜັງສືວັນນະຄະດີບູຮານມາເປັນອັກສອນລາວສະໄໝໃໝ່. ຫຼາຍໆເນື້ອໃນເນື້ອເລື່ອງ ເຊັ່ນວ່າ ເລື່ອງຂອງສັງສິນໄຊ, ນາງຕັນໄຕ, ສຽວສະຫວາດ, ທ້າວຮຸ່ງ, ທ້າວເຈືອງ ແລະ ອື່ນໆ, ເຊິ່ງເປັນອາຈານຂອງພາສາບາລີຢູ່ໂຮງສົງ, ເປັນຜູ້ທີ່ ແຕ່ງຕຳລາຮຽນພາສາບາລີ ແລະ ເພິ່ນກໍເປັນຜູ້ທີ່ແຕ່ງປຶ້ມພົງສາວະດານລາວຫົວທຳອິດ ທີ່ພິມໂດຍກະຊວງສຶກສາທິການ. ພາຍຫຼັງທີ່ມີການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນມື້ວັນທີ 2 ທັນວາ ຂອງປີ 1975 ທ່ານມະຫາ ສີລາ ວີລະວົງ ກໍໄດ້ຮັບໜ້າທີ່ເປັນພະນັກງານຊ່ຽວຊານ ແລະ ກໍໃຫ້ຄຳປຶກສາແກ່ກະຊວງສຶກສາ ໃນການຮຽບຮຽງ ແລະ ຈັດພິມປຶ້ມໄວຍາກອນລາວ ເພື່ອນຳມາໃຊ້ເປັນເອກະພາບກັນໃນທົ່ວປະເທດ. ຕະຫຼອດຊີວິດຂອງມະຫາ ສີລາ ວີລະວົງ ເພິ່ນໄດ້ອຸທິດຕົນເພື່ອຟື້ນຟູພາສາລາວ, ວັນນະຄະດີລາວ ແລະ ອັກສອນສາດລາວ. ເພິ່ນໄດ້ສ້າງຜົນງານທີ່ເປັນມໍລະດົກອັນລ້ຳຄ່າທາງດ້ານວັດທະນະທຳ ໄວ້ໃຫ້ກັບຄົນຮຸ່ນຫຼັງໄດ້ສືບທອດ, ສົມແລ້ວທີ່ເພິ່ນໄດ້ນາມມະຍົດຈາກພັກລັດຖະບານ ໃຫ້ເປັນສິລະປິນແຫ່ງຊາດ. ໃນໂອກາດດັ່ງກ່າວຂອງການເປີດມູນນິທິ ກໍໄດ້ມີການມອບທຶນການສຶກສາໃຫ້ແກ່ພະສົງ ແລະ ນັກສຶກສາຕື່ມອີກ.